ນັບບໍ່ຮອດ 10 ຊິດອກ. ອໍ ຄົນນັບຮອດ 20 ບໍ່ໄດ້. ບໍ່ແມ່ນວ່ານັບບໍ່ຮອດ 10 ໄດ໋. ຢ້ານວ່ານັບບໍ່ເຖິງ ຄົນກາຍ 100 ຄູ່ມື້ນີ້. ບໍ່ ໄປເບິ່ງມາແລ້ວມື້ນີ້ຫັ້ນ ເຂົາວ່າຍັງຊິເຫັນຢູ່ ເຂົາວ່າກໍລໍໄປກ່ອນ. ຄາຍເຊືອກແລ້ວຈັ່ງໃດ ເບິ່ງໄປກ່ອນເນາະ. ເພິ່ນວ່າມັນຄາຍເຊືອກກໍຍັງຊິເຫັນຢູ່ ມັນໄປນຳໝູ່ຄວາຍແມ່ ແມ່ຫຍັງຫັ້ນນະ ເພິ່ນວ່າຍັງຊິເຫັນຢູ່ ກໍຟັງໄປກ່ອນຫັ້ນນະ. ເປັນຈັ່ງຊັ້ນດອກ. ຢ່າມັນຢືມແດ່ ຢືມເຕັງແດ່. ເພິ່ນວ່າຍັງຊິເຫັນແລ້ວກໍເບິ່ງໄປກ່ອນ ຫາໄປກ່ອນຫັ້ນນະ. ຫາໄປກ່ອນ. ຫາບໍ່ພົບ ອັນບໍ່ພໍ້ ຫາບໍ່ເຫັນ ຄືກັນກັບເຈົ້າຫາຜົວແຫຼະ ຫາບໍ່ໄດ້ໃດກໍບໍ່ໄດ້ ຫາບໍ່ໄດ້ເລີຍ ຈຳເປັນແມ່ນບໍ່ແຫຼະ? ເປັນແລ້ວ ໃດກໍ ຊ່ຳນີ້ກໍເອົາໄດ້ແລ້ວກໍເອົາໄປຊະ. ແມ່ນບໍ່? ຖ້າວ່າຫາບໍ່ໄດ້ຫັ້ນນະ ຖ້າວ່າມີຜູ້ມັກຢູ່ກໍບໍ່ເອົາ ຄົງຍັງຫາເລືອກຢູ່ເດ້. ໂອ້ ຫາໄປຫັ້ນແຫຼະ ລາງເທື່ອເນາະ ມັນກໍຊິມີແລ້ວວ່າ. ແມ່ນ. ລາງເທື່ອເທວະດານີ້ລົງມາເປັນໂຕຄົນ ແມ່ນແລ້ວ ມັນເຮັດງາມໆຫັ້ນນະ ມັນເອົາແລ້ວ ມັນມີແຕ່ຂີ້ກາກຂີ້ເຫືອດກໍມີໄດ໋. ບໍ່. ເອົ້າ ຫຼຽວລົງໄປເນາະ ຄວາຍຕູ້ຂີ້ຕານະ ໂຄກຫີນແຫ່ ເພິ່ນເວົ້າເດ້. ຫຼຽວລົງໄປກໍວ່າງາມແທ້ແລ້ວ ບາດນີ້ ບັດຜູ້ງາມອີ່ຫຼີ ໜ້າຫຍຸ້ງໜ້າຫຽວ ຫຼຽວເບິ່ງກໍດີ ບັດລົງມາໂລດ ຜູ້ໜ້າຫຍຸ້ງໜ້າຫຽວນະງາມ. ບໍ່ ບັດຂ້ອຍໂຊກຊິບໍ່ງາມດອກເນາະ. ໂອ້ຍ ເຈົ້ານະ ອັນຄົນເຫັນນະ ບໍ່ມີຜູ້ເວົ້າວ່າບໍ່ງາມ ບໍ່ມີດອກ ແຕ່ຂ້ອຍເຫັນ. ເອົ້າ ເຈົ້າວ່າຄົນໜ້າຫຍຸ້ງໜ້າຫຍັງງາມ ເຂົາຈົນໂທມາ ຕູ້ເອີຍ ວ່າຊັ້ນ ຜູ້ນັ້ນຄັກອີ່ຫຼີ ວ່າຊັ້ນ ສົມບູນອີ່ຫຼີ ເຂົາເວົ້ານະ. ໜ້າຂາວເປີ້ນເວີນ ໜ້າຂາວເປີ້ນເວີນຢູ່ ເຂົາເອົາແມ້ ຕູ້ເອົາແມ້ ພຸ້ນ ບໍ່ໄດ້ໃກ້ໄດ້ເຊກອງແມ່ນບໍ່? ບໍ່. ສາລະວັນ. ເອົາລົມກ່ອນເນາະ. ເອີ ລົມກ່ອນ. ແມ່ນໆໆ. ໄປເຊັນມື້ດຽວລະເອົາປຸບປັບ. ຂ້ອຍນະກໍເຖົ້າຊ່ຳນີ້ແຫຼະ ຈະຊິພາໄປອີກຈັກ 4-5 ປີ ມັນແຮງເຖົ້າກວ່າອີກ ແຮງ ເຈົ້າວ່າຊິແຮງຊິບໍ່ເອົາແລ້ວເນາະ ອັນນີ້ຈະຊ່ຳນີ້ຍັງວ່າເລືອກໄປຢູ່ແລ້ວ. ບໍ່ຖ້າຮອດພຸ້ນດອກ ບໍ່ຮອດ 4-5 ປີດອກ ຄິດວ່າກໍໄດ້ ຖ້າໄປຮອດ 4-5 ປີ. ບໍ່ຕ້ອງເວົ້າຫຼາຍຄວາມດອກ. ຈັກເດືອນບໍ່? ເອີ ໂອ້ ເຊັນມື້ດຽວລະປຸບປັບໂລດເນາະ. ມັນກໍບໍ່ວ່າ ບໍ່ວ່າລະວ່າ ມື້ດຽວຊິປຸບປັບໂລດ. ສົມມຸດວ່າ ສົມນີ້ສົມຄວນແລ້ວກໍເວົ້າຄືກັນກັບອັນຊາວນາງນັ້ນ ຊາວນາງນັ້ນ ຂ້ອຍວ່າຊາວນາງບໍ່ເຖິງ 10 ເວົ້ານັ້ນນະ ຄັນເວົ້າອັນເຈົ້າໄປຂໍຂ້ອຍເລີຍ ຂ້ອຍເອົາໂລດ ມື້ໃດກໍດີ ເວົ້າຄັກບໍ່ນາງ ມື້ອື່ນນີ້ ມື້ອື່ນນີ້ຂ້ອຍຊິເອົາອ້າຍນ້ອງຂ້ອຍໄປຂໍ ເອົາຟັງໄປຊະກ່ອນ ອັນນີ້ກໍຄືກັນ ຄັນເຈົ້າຟັງນະ ຂ້ອຍບໍ່ຟັງນຳຂ້ອຍນີ້. ເຈົ້າບໍ່ທັນລາວ ລາວບໍ່ໄປຂໍ ເຈົ້າບໍ່ໄປຂໍເນາະ ເຈົ້າກໍບໍ່ທັນລາວແລ້ວ. ລາວວ່າຟັງໄປກ່ອນ ແລ້ວຂ້ອຍກໍໃຫ້ລາວຟັງໄປຊະກ່ອນ. ຂ້ອຍບໍ່ວົນໄດ້ນຳຄົນ ຂ້ອຍບໍ່ຄົມໄດ໋. ຟັງໄປຟັງມາເພຊ້ຳ. ເອົ້າ ຟັງເລື້ອຍ ຟັງເລື້ອຍ ມັນກໍເພແລ້ວ ຟັງນີ້ກໍຟັງ ເອີ. ຄັນວ່າເອົາ ມັນກໍບໍ່ຟັງ ອັນນີ້ຟັງ ວ່າຟັງມັນກໍເພແລ້ວ ມັນສຸດທ້າຍນະ. ມັນຊິຮອດປີໃດ ມັນຈັ່ງຊິຈົບ ອັນນີ້ນະ ບໍ່ຄືຍາຄູອັນເທດອັນປັນຍາປາລະມີ ຊຸດແລ້ວກໍຊຸດໄປເນາະ ອັນນີ້ນະ ຟັງນີ້ຢູ່ ມັນໃຜລຳກໍພໍຟັງໄດ້ອັນນີ້. ຟັງເລື້ອຍກໍເພເລີຍ. ມື້ນີ້ນະ ກ່ອນຊິມາແວ່ນີ້ກໍໄປຜິດທາງນີ້ກໍບໍ່ຈັກແຫຼະ. ບໍ່ໄດ້ໄປຜິດທາງແລ້ວ ມາທາງນີ້ແຫຼະ ຕັ້ງໃຈມາທາງນີ້ນີ້ແຫຼະ. ບໍ່ເຊື່ອ. ມາແລ້ວກໍມາແວ່. ທາງນີ້ມັນບໍ່ຢາກຖືກ. ຂ້ອຍ ເອີ ກໍຜິດທາງມັນກໍລົງຫ້ວຍພຸ້ນແຫຼະ. ອັນນີ້ຂຶ້ນຈາກຫ້ວຍ. ເອີ ຂຶ້ນຈາກຫ້ວຍ ຂ້ອຍກໍຍ່າງມານີ້ເລີຍ ກ່ອນຂ້ອຍລ່ອງກັນຕະຫຼອດມາ ຍ່າງມາບັກໄກໆເດ້ ເຈົ້າວ່າໃກ້ບໍ່ຫຼືໄກ ຂ້ອຍຍ່າງມານີ້ ຍັງມາຮອດ ຍັງຖືກທາງ ຍັງມາຮອດຖຽງເຈົ້າໄດ້ນີ້. ຄັນຂ້ອຍມາຜິດທາງນີ້ ບໍ່ໄດ້ຮອດໄດ້ຖຽງເຈົ້ານະ. ໂອ້ຍ. ເອີ. ຄົນປ່ວງໄປ ຜີບ້າປ່ວງໄປກໍຍັງເຫັນບ້ານ ຄືມັນຄົນຊ່ຳນີ້ແຫຼະ ມັນຊິບໍ່ເຫັນບ້ານເຫັນເຮືອນ. ຂ້ອຍຕັ້ງໃຈມາໂລດ ຂ້ອຍຫ້ວຍມານີ້ ແນມເຫັນ ຂ້ອຍມາຫັ້ນນະ ຂ້ອຍຍັງແນມເຫັນໂລດຖຽງຫັ້ນ. ແມ່ນຄວາມຕັ້ງໃຈມາດີເດ້. ເອີ ຕັ້ງໃຈມາເດ້ ທາງເດ້ ບັກຍາກໆໜຶ່ງ ເຂົາເຮັດໃໝ່ ເນາະ. ເຈົ້າຄືບໍ່ໃຫ້ເຂົາເຮັດລະອຽດມາ ຂ້ອຍຈະໄດ້ເອົາລົດກວມມາຮອດພີ້ ຂ້ອຍຈະບໍ່ໄດ້ຍ່າງ. ເບິ່ງແດ່ ຫຼັກໜຶ່ງແລ້ວຂ້ອຍຍ່າງມານີ້ ບໍ່ໄດ້ແມ່ນໃກ້ໆໃດ ຂ້ອຍຍ່າງມານະ. ອ້າວ ວ່າເນາະ ໃນຫ້ວຍນີ້ລະວ່າມາ. ເອີ ພາກຫ້ວຍນີ້ເດ້ ລົດກະຫາ ກະຫຼັກໜຶ່ງແລ້ວ ເພື່ອຂ້ອຍໂຄ້ງຫ້ວຍມາຮອດພີ້ອີກ. ເອີ ເບິ່ງແດ່ ເຮືອຂ້ອຍຈົນຍ້ອຍ ຈົນຫຍັງ ຈົນຮ້ອນ ແລ້ວ. ຫຼັກເນາະ ຄັນຫຼັກທີ່ຄືຫຼັກຮົ້ວຂ້ອຍ. ເອີ ໂອ້ຍ ກະຫຼັກຮົ້ວເຈົ້ານີ້ມີຢູ່ 50 ຫຼັກແຫຼະ. ຈົນອອກ ມັນເຮືອອອກຫຼາຍ. ເອີ. ບໍ່ຈັກວ່າເຈົ້າມານຳ ຂ້ອຍບໍ່ຈັກວ່າເຈົ້າມານຳເຂົາບໍ່ແລ. ເອົ້າ ບໍ່ແລ ບໍ່ໄດ້ບອກບໍ່? ບໍ່. ບໍ່ຈັກດອກ ຂ້ອຍໄປອຸ້ມມາ. ເຂົາຢາກມາເຊີໄພເຈົ້າ. ບັດເມືອຂ້ອຍຊິອຸ້ມມາສົ່ງເດີ ເຫັນບໍ່? ຟັງ ຂ້ອຍຊິອຸ້ມມາສົ່ງເດີ ບັດເມືອເດີ. ບໍ່ແລ ແລ້ວຍັງເອົາມາເຊີໄພອີກ. ຂ້ອຍຊິອຸ້ມເມືອ ເອີ ຂ້ອຍຊິແບກເມືອເນາະ. ຂ້ອຍຊິອຸ້ມເມືອ ຢ້ານລາວເມື່ອຍເນາະ. ບໍ່ ຢ້ານວ່າເບົາແຫຼບອກເຈົ້າແລ້ວ ບໍ່ແມ່ນບໍ່ເຈົ້າ. ບໍ່ໄດ້ບອກ. ຂ້ອຍຢ້ານຊາວຊາດນີ້ຢູ່ ຂ້ອຍຢ້ານ. ເອີ ຢ້ານຂ້ອຍທັບເຈົ້າ ເຈົ້າໄປບໍ່ໄດ້ຫັ້ນ. ເອົ້າ. ຫັ້ນ. ກະຢ່າ ມັນຊິອົດເອົາ. ຫັ້ນ ມີ ບໍ່ ຊິອົດ ອຸ້ມອົດແບກໄປນະ. ເມື່ອຍບ່ອນໃດຊິປົງບ່ອນນັ້ນ. ເອົ້າ ຂ້ອຍບັດບໍ່ໄດ້ໃຫ້ປົງແລ້ວ ຂ້ອຍບໍ່ໄດ້ໃຫ້ປົງ. ບໍ່ເນາະ ເມື່ອຍ ອຸ້ມຈະຮອດລົດພຸ້ນລະ ຂ້ອຍຊິຢ່າໄດ້ເດນີ້. ເອົາຂຶ້ນລົດກັນແນ່. ເອີ ເອົາຂຶ້ນລົດກັນແນ່ໄດ້. ອັດປະຕູ ເອີຍ ຂໍອະນຸຍາດເດີ ທຳມະດາ ກິນນ້ຳກ່ອນເດີ ກິນໂລດໄດ໋ ກິນໂລດໄດ໋ ພີ່ນ້ອງເອີຍ ໄປຟັງຄວາມມັນຊາວຊັ້ນນັ້ນລາວ ອ້າວ ແລ້ວລາວເວົ້າວ່າຫຼາຍລາມເດີ ອ້າວ ເອົ້າ ຂ້ອຍເວົ້າຫຍັງລະ ລາວວ່າຟັງຊະກ່ອນລາວ ອ້າວ ເອົາ ກໍຟັງມັນກ່ອນ ຫາກະດຳມື້ ຟັງຈັກເດືອນກໍວ່າ ໂອ້ ບໍ່ຮອດປີດອກ ເນາະ ປີເນາະ ເອີ ບໍ່ຮອດປີດອກ ເຫັນວ່າກໍໄດ້ຟັງກໍຊິຮອດປີ ປະມານເຖິງ ເວົ້າເລື່ອງຄ່າດອງກັນແລ້ວບໍ່ນີ້ຮະ ຍັງແລ້ວ ກໍຍັງຟັງ ເນາະ ບໍ່ທັນໄດ້ເວົ້າຄ່າດອງ ລາວຟັງ ກໍຟັງເບິ່ງ ຟັງແລ້ວກໍຟັງໄປ ຟັງກໍຕ້ອງເວົ້າເຜື່ອໄວ້ແມ່ນເທົ່າໃດຫັ້ນນະ ພໍ່ໃຫຍ່ເພິ່ນຊິເອົາໄດ້ບໍ່ນະ ຢ້ານມັນຜິດພາດເນາະ ແມ່ນແລ້ວ ສົມມຸດວ່າ ກັບຄວາຍເຈົ້າລາຄາເທົ່າໃດແມ່ນບໍ່ ລາງເທື່ອຂ້ອຍເຈົ້າຈູງໄປ ມັນຈູງໄປມັນລົ້ມເດ້ ພໍ່ໃຫຍ່ ຊິເວົ້າແນວນີ້ ພໍ່ໃຫຍ່ ສົມມຸດວ່າເພິ່ນວ່າພ້ອມແລ້ວ ພັດຄ່າດອງເປັນ 100 200 ລ້ານ ພໍ່ໃຫຍ່ບໍ່ໄຫວເດ້ແມ່ນບໍ່ ໂອ້ໂທ້ ຕ້ອງເວົ້າໄວ້ກ່ອນເດ້ ຢ່າ ໂຕນັ້ນບໍ່ໄຫວແລ້ວ ໂຕນັ້ນ ຄ່າດອງຂ້ອຍຫຼາຍເດ້ ຄ່າດອງຂ້ອຍ ເຫັນບໍ່ ເຫັນບໍ່ ຫຼາຍ ເພິ່ນວ່າຖາມໂລດ ຫຼາຍເທົ່າໃດ ຖາມເອົາ ລູກ ຄັນວ່າຫຼາຍນີ້ກໍຊິບໍ່ຢາກຖາມເຈົ້າແລ້ວ ມັນຫຼາຍອີ່ຫຼີ ຫຼາຍໄດ໋ຄ່າດອງຂ້ອຍນະ ເຈົ້າຊິແຕ່ງໄຫວບໍ່ ຄັນຄົນມັກນີ້ຫຼາຍກໍແຕ່ງໄດ້ໄດ໋ ເຫັນບໍ່ພໍ່ໃຫຍ່ ແມ່ນຄວາມພໍ່ໃຫຍ່ເອີຍ ເອົ້າ ອັນຄົນບໍ່ມັກແລ້ວເກີນມັນເວົ້າຫຼາຍ ອ້າວ ບໍ່ ຄົນມັກແລ້ວນ້ອຍກໍເອົາ ກໍກ່ອນມັກ ຍັງຮ້ອງເພງແມ່ນບໍ່ແຫຼະ ແຕ່ບໍ່ທັນແຕ່ງພໍ່ແດງຢູ່ນຳກັນຈົນຄັງວັບ ບໍ່ຍິນບໍ່ໝູ່ເຈົ້າ ພໍ່ໃຫຍ່ເວົ້າກໍຖືກ ແຕ່ງ 100 ລ້ານ 1,000 ລ້ານ ຢູ່ນຳກັນ 3-4 ມື້ ຂ້ອຍເອົາເມຍມານີ້ຈັກຄົນແຫຼະ ບໍ່ 100 ປາຍລ້ານ ຂ້ອຍກໍຍັງແຕ່ງເລີຍ ຂ້ອຍບັດຢ້ານ ຍັງບໍ່ຢູ່ຮອດພໍປີ ຂ້ອຍບັດຢ້ານບໍ່ຄືເມຍເຈົ້າແຕ່ລະຄົນນັ້ນເດ້ຊະ ຂ້າຄົນກັນ ກູງົວນີ້ຂ້ອຍລຳຂ້າເບິດແລ້ວ ງົວຄວາຍນະ ໂອ້ ເຊົາ ເຊົາ ຢ່າ ຂ້ອຍຢ້ານບໍ່ຄືກັບເມຍເຈົ້າແຕ່ລະຄົນນັ້ນເດ້ຊະ ໂອ້ ມັນບໍ່ຄືແລ້ວກໍຈະຖືກແລ້ວ ຂ້ອຍກໍຊິເອົາເມຍສີ່ຄັ້ງສຸດທ້າຍຂ້ອຍບາດນີ້ແຫຼະ ແມ່ນເຈົ້າ ຂ້ອຍຢ້ານບໍ່ຄື ຄັນເອົານີ້ພໍ່ໃຫຍ່ ຄັນເອົານີ້ຄົນທີເທົ່າໃດ ຄັນເອົາສົມມຸດຄົນທີ 5 ທີ 6 ທີ 5 ທີ 6 ນີ້ແຫຼະ ບໍ່ຫຼາຍປານໃດດອກ ໂອ້ ຮອດ 20 ດອກ 15 ແລ້ວ ເຈົ້າຄືເອົາຫຼາຍແທ້ ຂ້ອຍເອົາຫຼາຍກໍຄອບວ່າເມຍບໍ່ຢູ່ນຳຂ້ອຍ ເຂົາປົບຂ້ອຍ ເຂົາໜີ ເປັນຫຍັງ ເປັນຫຍັງເຂົາຈັ່ງປົບເຈົ້າ ນຳເຂົາແຫຼະ ຖາມເພິ່ນດູຕອນນັ້ນ ຂ້ອຍກໍຍັງບໍ່ໄດ້ຖາມເຂົາ ເຂົາເມືອແລ້ວກໍຊິໄປນຳຖາມ ເພິ່ນບໍ່ຫານໄປແລ້ວເດ້ ຢ່າ ຈັກເຂົາປົບຍ້ອນຫຍັງ ແລ້ວກໍຢາກຮູ້ຈາກ ເຂົາບໍ່ ຂ້ອຍກໍຢາກຮູ້ໄດ້ວ່າເມຍເຈົ້າປົບຍ້ອນຫຍັງຫັ້ນນະ ເປັນຫຍັງບໍ່ເອົາອ້າຍເອົານ້ອງເອົາພໍ່ແມ່ເຈົ້າມາ ອັນຄອບເຄິງຂ້ອຍ ມາໄໝຂ້ອຍ ບໍ່ມີອ້າຍມີນ້ອງບໍ່ ຄົນຜູ້ດຽວບໍ່ ອີນາຍອັນນັ້ນນະ ພໍ່ມັນຕາຍເບິດແລ້ວບໍ່ ຫຼືວ່າແມ່ມັນຕາຍແລ້ວບໍ່ ອ້າຍນ້ອງມັນຕາຍເບິດແລ້ວບໍ່ ເປັນຫຍັງບໍ່ເອົາມາຊອບຄອບເຄິງຂ້ອຍ ມາໄໝຂ້ອຍ ເທົ່າໃດກໍໄໝຕິ ຂ້ອຍຕີລູກເຈົ້າ ອັນນີ້ບັດເມືອເຮັດຫຍັງ ເມືອຮອດບັດຊົງຂະດອງຂ້ອຍ ຊົງເຮັດຫຍັງ ອ້າວ ເຮັດຫຍັງກັບຂ້ອຍນັ້ນ ຊົງເຮັດຫຍັງ ບໍ່ວ່າຂ້ອຍຕີ ເປັນຫຍັງບໍ່ເອົານຳຂ້ອຍຊ້ຳອີກ ບໍ່ ເຈົ້າບໍ່ຕີ ພໍ່ຜູ້ຊາວ ພໍ່ຊາວອັນນັ້ນນະ ຄວາຍບໍ່ ຫຼືຄົນ ຂ້ອຍຢາກຖາມເບິ່ງ ໂອ້ຍ ຈະໄປເວົ້າເຖາະ ເຂົາຢາກເມືອ ຂ້ອຍບໍ່ໄດ້ປະເມຍ ເມຍປະຂ້ອຍ ເມືອແລ້ວບັດມາຫາເວົ້າວ່າຂ້ອຍຕີຂ້ອຍຂ້າ ຕູ້ກ້ອນນີ້ບໍ່ດີບໍ່ດັບ ເປັນຫຍັງບໍ່ມາໄໝຂ້ອຍ ແມ່ນ ຂ້ອຍຮັບນະນີ້ ຮັບໂທດ ຄັນວ່າຂ້ອຍຕີຂ້ອຍຂ້ານະ ຂ້ອຍຍັງ ມື້ນີ້ວັນສິນ ຄັນຂ້ອຍຕີເບື້ອງນີ້ໃຫ້ມັນກຸດພຽງນີ້ ໂອ້ ປານນັ້ນ ຂ້ອຍຕີເບື້ອງນີ້ໃຫ້ມັນກຸດພຽງນີ້ ຕີເມຍນັ້ນ ຂ້ອຍໄປບ້ານໂພນ ທາດໂພນ ແລ້ວຂ້ອຍອະທິຖານຂຶ້ນ ຂ້ອຍເສຍໃຫ້ອັນແມ່ອອກຜູ້ອັນລາວຈົດນັ້ນ 50 ພັນ ໄປເສຍໃຫ້ຍາທ່ານອີກ ຜູ້ອ່ານ 50 ພັນມື້ນັ້ນ ອ່ານໃຫ້ຂ້ອຍ ໃຫ້ມັນບາບ ໃຫ້ມັນເວນຈົນ ໂອ້ ຊາດໃດຊາດໃດມັນບາບມັນເວນວ່າຂ້ອຍຕີນີ້ ມັນເອົາຜົວໃດເມຍ ຜົວໃດກໍໃຫ້ມັນ ຜົວມັນຕີ ມັນຂ້າ ມັນຢຽບຄໍຕີ ກິນເລືອດມັນ ອີນັ້ນນັ້ນ ອີມັນເວົ້າກັບຂ້ອຍນັ້ນ ອີຜູ້ມັນຜົວປະເມືອທຳມະດາ ຂ້ອຍປະນັ້ນ ຂ້ອຍບໍ່ເວົ້າຫຍັງ ອັນອີຫາເລື່ອງກັບຂ້ອຍນະ ຂ້ອຍນຸບ ຂ້ອຍໄປທາດໂພນນັ້ນ ໄປແລ້ວ ຂ້ອຍເສຍເງິນມື້ນັ້ນ 300,000 ພຸ້ນ ເຖິງຂ້ອຍໃຫ້ໃສ່ຂັນຍາຄູນະ.